ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ໄດ້ເປີດຊຸດຝຶກອົບຮົມໄລຍະສັ້ນໃຫ້ແກ່ພະນັກງານນຳພາຄຸ້ມຄອງຂັ້ນສູງຊຸດທີ 1 ເພື່ອເປັນການເພີ່ມທະວີຄວາມສາມາດນຳພາ, ຄວາມເປັນແບບຢ່າງນຳໜ້າ, ມີຄວາມຮັບຜິດຊອບການເມືອງທີ່ສູງຂຶ້ນ ແລະ ກຳໄດ້ວິທະຍາສາດການນຳພາຊີ້ນຳທີ່ແທດເໝາະກັບສະພາບຄວາມເປັນຈິງ. ຊຸດຝຶກອົບຮົມດັ່ງກ່າວໄດ້ຈັດຂຶ້ນໃນວັນທີ 24 ມີນາ 2025 ຢູ່ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ໂດຍເປັນກຽດເຂົ້າຮ່ວມຂອງສະຫາຍປະລິນຍາເອກ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດ, ສະຫາຍນາງ ສີໄສ ລືເດດມູນສອນ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ, ສະຫາຍ ພູວົງ ອຸ່ນຄຳແສນ ກຳມະການສູນກາງພັກ, ຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ແລະ ພະນັກງານການນຳຈຳນວນ 43 ສະຫາຍ, ຍິງ 8 ສະຫາຍ. ໃນການຝຶກອົບຮົມ, ຜູ້ເຂົ້າຮ່ວມຈະໄດ້ຮຽນຮູ້ ແລະ ລົງເລິກ 13 ຫົວຂໍ້ສະເພາະ ຄື ຄວາມຮັບຮູ້ກ່ຽວກັບຫຼັກການ ແລະ ວິທີນຳພາຂອງພັກກຳອຳນາດ, ການກໍ່ສ້າງ ແລະ ປັບປຸງພັກໃນເງື່ອນໄຂໃໝ່, ການກວດກາ ແລະ ວິໄນພາຍໃນພັກ, ຍົກສູງປະສິດທິພາບການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ, ຮັບປະກັນການນຳພາຂອງພັກຕໍ່ວຽກງານພະນັກງານ, ຄວາມຮັບຜິດຊອບທາງການເມືອງຂອງພະນັກງານນຳພາຄຸ້ມຄອງ, ຍຸດທະສາດປ້ອງກັນ ແລະ ຕ້ານການຫັນປ່ຽນໂດຍສັນຕິຂອງກຳລັງປໍລະປັກໃນສະພາບການໃໝ່, ຄວາມຮັບຮູ້ກ່ຽວກັບວຽກງານປ້ອງກັນຄວາມສະຫງົບ ແລະ ພັກນຳພາກຳລັງປ້ອງກັນຄວາມສະຫງົບເດັດຂາດໂດຍກົງ ແລະ ຮອບດ້ານໃນເງື່ອນໄຂໃໝ່, ຕີລາຄາສະພາບການພາກພື້ນສາກົນ ແລະ ນະໂຍບາຍຕ່າງປະເທດຂອງພັກໃນໄລຍະໃໝ່, ເຊື່ອມຊຶມ ແລະ ປະກອບຄຳເຫັນໃສ່ຮ່າງລາຍງານການເມືອງສະໄໝທີ 11 ຕໍ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ເຊື່ອມຊຶມ ແລະ ປະກອບຄຳເຫັນໃສ່ຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10, ເຊື່ອມຊຶມ ແລະ ປະກອບຄຳເຫັນໃສ່ຮ່າງກົດລະບຽບພັກສະໄໝທີ 12, ເຊື່ອມຊຶມ ແລະ ປະກອບຄຳເຫັນໃສ່ຮ່າງໂຄງການການເມືອງຂອງພັກ. ຊຸດຝຶກອົບຮົມດັ່ງກ່າວແມ່ນຈະເລີ່ມແຕ່ວັນທີ 24 ມີນາ ເຖິງ 11 ເມສາ 2025.